ນີ້ແຫຼະພີ່ນ້ອງ ອັນນີ້ນະ ເຮົາກຳລັງຊິເຂົ້າບ້ານກາງໄດ໋ ພໍດີເຫັນພວກເພິ່ນກຳລັງພາກັນຍ່າງເຂົ້າບ້ານຫັ້ນນະພີ່ນ້ອງ. ບໍ່ໃຈກໍເລີຍພາເພິ່ນນັ້ນຂຶ້ນລົດ ດຽວໄປສົ່ງຮອດເຮືອນ ເພາະວ່າອັນໃດເຮົາກໍຊິເຂົ້າຢູ່ແລ້ວເດ້ ເຂົາເອື້ອຍເພິ່ນນີ້ນະ. ຄືມື້ນັ້ນນະ ມື້ທີ່ເຮົາມາເຮັດຫ້ອງນ້ຳໃຫ້ຫັ້ນນະ ບໍ່ແມ່ນເຮັດຫ້ອງນ້ຳໃຫ້ ມາວາງສະໂຄກໃຫ້ຫັ້ນ ແລະ ແລ້ວບັດນີ້ເຮົາລືມຈົກແດ່ ຈົກນະບໍ່ແມ່ນຈົກຂອງເຮົາ ເຮົາຢືມມາຈົກນະ ແຕ່ວ່າເຮົາຊື້ໃໝ່ແທນກໍໄດ້ ແຕ່ວ່າມັນຍາກເຮັດດ້າມໃສ່ ມັນເສຍດາຍດ້າມມັນຫັ້ນແຫຼະ ນຳຈົກຫັ້ນ ກໍເລີຍຊິແວ່ມາເອົາຈົກ ກໍເລີຍມາແວ່ ມາອະທິບາຍເລື່ອງຫ້ອງນ້ຳເລີຍວ່າເປັນຈັ່ງໃດ ເປັນຈັ່ງໃດ ວ່າຈະການວາງສະໂຄກບໍ່ ອີ່ຫຍັງທຸກສິ່ງທຸກຢ່າງເລີຍນະ. ດຽວໄປເບິ່ງນຳກັນພີ່ນ້ອງ ໄປອັບເດດເບິ່ງວ່າຮອດໃສແລ້ວ ຮອດໃສແລ້ວ. ຢູ່ເຮືອນເນາະ ຂ້ອຍຄິດວ່າເຮຍ. ນີ້ແຫຼະພີ່ນ້ອງເອີຍ ອ້າວ ກ້ອຍຮ້ອນແຮງອີ່ຫຼີ ຈັກເທົ່າໃດ ຈັກອົງສາວະດຽວນີ້ນະ. ກໍເລີຍມາແຕ່ອັນນັ້ນພີ່ນ້ອງ ພໍດີແວ່ມາ ດຽວໄປເອົາໄມ້ກ່ອນແປັບໜຶ່ງກ່ອນ ນີ້ນະ ລູກອັນນີ້ບໍ່? ລູກມັນລະນີ້ ແມ່ລູກເອື້ອຍ ປາກເອື້ອຍ. ພີ່ນ້ອງເອີຍ ອາກາດຮ້ອນ ຮ້ອນ ຮ້ອນອັນນີ້ ເຈັບຫົວນີ້ ບໍ່ແມ່ນທຳມະດາ. ຫາຂາຍບໍ່ໄດ້ ບໍ່ໄດ້ລູກເອີຍ 10 ພັນບໍ່ໄດ້ ເພິ່ນຂາຍໝົດແລ້ວບໍ່? ບໍ່ ຍ່າງເມືອແຫຼະນີ້. ສະບາຍດີເດີພີ່ນ້ອງເດີ ປ້ອງປາຍເບິດສຸຂຸສຸຄົນ ຍິນດີຕ້ອນຮັບສູ່ຊ່ອງບໍ່ໃຈ. ເຂົ້າມາບ້ານກາງພີ່ນ້ອງເອີຍ ຊິມາອະທິບາຍໜ້ອຍໜຶ່ງ ມາເພີ່ມຕື່ມໜ້ອຍໜຶ່ງ. ນີ້ໄດ້ແຕ່ຫອຍ ນີ້ໄດ້ ກິນຢູ່ ເອົາກິນໂລດ ຂອບໃຈ ຂອບໃຈ. ອ້າຍ ຮ້ອນອີ່ຫຼີຫຼໍເນາະ ແຂງຂ້າງແນ່ເດ້ເນາະ ຢ່າຟ້າວອັນນັ້ນໃຫ້ລິນ. ພີ່ນ້ອງ ສະໂຄກອັນນີ້ນີ້ເດີ ດຽວບໍ່ໃຈຊິອະທິບາຍໜ້ອຍໜຶ່ງກ່ອນ ແລ້ວກ່ອນຈະເຂົ້າໄປເນື້ອເລື່ອງເດີ ອັນນີ້ນີ້ເດີ ມັນບໍ່ແມ່ນແຕ່ວ່າແລ້ວໆເທົ່ານີ້ໄດ໋ພີ່ນ້ອງ ກໍຄືແບບລັກສະນະແບບບໍ່ໃຈວ່າ ອັນນີ້ນະ ການວາງຂອງມັນ ມັນກໍຕ້ອງວາງແບບນີ້ ເພາະແບບມັນເປັນແບບນີ້ ແບບວ່າການທີ່ເພິ່ນຊ່ອຍເຫຼືອມານະ ມັນຊິເປັນແບບຝາ ແລ້ວກໍຕ້ອງວາງແບບນີ້ ຄັນວ່າຊິໄປໃສ່ທໍ່ PVC ມັນກໍຕ້ອງໄດ້ກໍ່ອີກ ແບບມັນມີແບບນີ້ເດ້ ມັນກໍເປັນຮ່ອງຂອງມັນ ບໍ່ແມ່ນເຮົາມາຜ່າເອົາເດ້. ອັນນີ້ນີ້ ອັນນີ້ຄືທໍ່ອັນນັ້ນ ທໍ່ອັນອາກາດນີ້ນະ ນີ້ເດ້ ທໍ່ອາກາດ ແຕ່ວ່າຕອນຊິໃສ່ຕອນນີ້ກໍໃສ່ຍັງບໍ່ທັນໄດ້ ຄັນໃສ່ຕອນນີ້ນີ້ ຮູມັນຊິເປັນແນວໃດພີ່ນ້ອງ? ຄັນເຮົາສຽບເຂົ້າໄປແລ້ວ ຢ້ານຄົນມາຈັບມາຫຍັງ ຢ້ານມັນຫັກ ເຮັດແບບມັນຂຶ້ນມາກ່ອນ ເຮັດຫ້ອງນ້ຳຂຶ້ນມາ ໃສ່ເສົາຂຶ້ນມາຄັກແນ່ ແລ້ວກໍຈຶ່ງໃສ່ທໍ່ອາກາດ. ແລ້ວບັດນີ້ບໍ່ແມ່ນແຕ່ວ່າແລ້ວເທົ່ານີ້ໄດ໋ພີ່ນ້ອງ ຍັງຊິໄດ້ອັນ ເຂົາຊິຂຸດພີ້ເດ້ ຂຸດອັນນີ້ ຂຸດອັນນີ້ລົງ ຂຸດອັນນີ້ລົງ ຂຸດນີ້ແປງ ແປງ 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 ແລ້ວກໍມາເທທັບ ມາເທທັບພີ່ນ້ອງ. ມັນກະອັນນັ້ນ ແຕ່ວ່າທຳມະດາມັນໂຕນີ້ນະ ເຂົາເຈົ້າຝັງເລິກໂພດ ຄັນວ່າຝັງບໍ່ເລິກປານໃດຫັ້ນນະ. ອັນນີ້ທໍ່ນີ້ເຂົາເຈົ້າຂຸດຂຸມເລິກໂພດ ແລ້ວບາດນີ້ມັນກະກາຍເປັນວ່າ ມັນກາຍເປັນຕ່ຳ ແລ້ວນ້ຳມັນຈະຖ້ວມງ່າຍ ແລ້ວກໍຕ້ອງເທພື້ນຂຶ້ນມາພີ້. ແຕ່ວ່າເຮົານີ້ຄືຊິບໍ່ໄດ້ເທໃຫ້ດອກພີ່ນ້ອງ ມັນກໍຄ່ອນຂ້າງຈະໃຊ້ເວລາ. ແຕ່ວ່າການວາງສະໂຄກມັນຕ້ອງວາງແບບນີ້ຢູ່ແລ້ວ ມັນແບບມັນແນວນີ້ເດ້ ແນວມັນແນວນີ້. ຄັນວ່າຊິໃສ່ແບບຕ່າງຫາກແບບນັ້ນກໍໄດ້ຢູ່ ແຕ່ແບບມັນຕ້ອງໄດ້ໃສ່ທໍ່ P100 ເຮົາກໍວາງ ແຕ່ກ່ອນເຮົາກໍຮັບຈ້າງເຮັດອັນວາງສະໂຄກ ແລ້ວກໍເຮັດຫ້ອງນ້ຳນີ້ແຫຼະ. ແຕ່ວ່າອັນນີ້ນະ ອຸປະກອນມັນມີຈຳກັດ ກໍຢ່າງເຊັ່ນວ່າມີຊີເມັນ ມີຊີເມັນໜຶ່ງກະສອບ ແລ້ວກໍມີສະໂຄກ ແລ້ວກໍມີຝາ ແລ້ວມີທໍ່ ມັນມີເທົ່ານີ້ ເຂົາເອີ້ນວ່າສ້ວມພ້ອມກັນກັບ ສ້ວມພ້ອມທໍ່ນະ ໂດຍທີ່ປະຢັດງົບປະມານກໍແຄ່ປູນກະສອບດຽວກໍແລ້ວ. ແບບນັ້ນພີ່ນ້ອງ ກໍແຄ່ວາງສະໂຄກໄປຊື່ໆ. ແຕ່ວ່າຄັນເຮົາໄປໃຈມາເທອັນນີ້ນັ້ນ ມັນກໍຄືຊິເທບໍ່ໄດ້ດອກພີ່ນ້ອງ ເພາະເວລາເຮົາບໍ່ຫຼາຍປານນັ້ນ ເຮົາກໍຢາກໄປເຮັດຢ່າງອື່ນແດ່ນະພີ່ນ້ອງ. ບໍ່ເສຍດອກ ແວະໄວ້. ດີແລ້ວ. ອັນນີ້ມັນເປັນຈົກເຂົາອັນນີ້ ເຂົາຢືມມາ ເຂົາບໍ່ມີຈົກ. ຂ້ອຍຂຶ້ນໄວ້ແລ້ວລາວລືມຈົກແລ້ວ. ມາແຕ່ບ້ານນາທາ ວ່າຊິໄປເອົານັ້ນ. ດຽວຈົກໄວ້ພີ່ນ້ອງ ຢືມມາ. ຊຸເຈົ້າບໍ່ມີຈົກບໍ່ຊຸເຈົ້ານະ? ບໍ່ເອື້ອຍ ຄັນບໍ່ມີລະມື້ໜ້າດຽວຂ້ອຍຊິຊື້ອັນນັ້ນມາໃຫ້ ຊື້ຈົກແລ້ວເຈົ້າເຮັດດ້າມໃສ່. ອັນນີ້ນະມັນບໍ່ແມ່ນຈົກຂ້ອຍ ຂ້ອຍຢືມມາ ແລ້ວມື້ໜ້າຂ້ອຍຊື້ຈົກມາໃຫ້. ເຮັດສວນຜັກສວນຫຍັງມັນຕ້ອງໄດ້ໃຊ້. ໄປຢູ່ບ້ານນາທອງ ຂີ່ລົດ ບາງລົດຂີ່ລົດໄຖກັບລົດໃຫຍ່ດຽວ ໄປແຂວງທີ່ວ່າ ສະບາຍດີ. ຈ້ຳກໍ ສະບາຍດີພີ່ນ້ອງ. ສະບາຍດີ. ເຂົ້າມາກວດ ມາເບິ່ງຫ້ອງນ້ຳໜ້ອຍໜຶ່ງ ຢ້ານບໍ່ໃຫ້ເດັກນ້ອຍໄປຢຽບ. ທໍ່ອາກາດນະຍັງບໍ່ທັນໄດ້ໃສ່ທໍ່ອາກາດ ເພາະວ່າໃສ່ແລ້ວຢ້ານມັນຫັກ. ເຮົາຊິສຽບທໍ່ໃສ່ໃນອັນນັ້ນ ສຽບທໍ່ອາກາດໃສ່ໃນສ້ວມນະ. ແຕ່ວ່າເຈົ້າເວົ້າສູ່ຜົວເຈົ້າຟັງແລ້ວບໍ່ເອື້ອຍ? ມານັ່ງໃກ້ໆກັນພີ້. ມັນເປັນແນວນີ້ເດີ ຢ່າຟ້າວອັນນັ້ນເຂົ້າຖ່າຍ ແຕ່ວ່າເຮົາກໍຕ້ອງເອົາອັນນັ້ນກ່ອນ ເຮົາຕ້ອງແປງ ແລ້ວກໍເຮັດເປັນສີ່ຫຼ່ຽມຄືຂອງເຂົາ ໄປເບິ່ງຂອງເຂົາກໍໄດ້ ແລ້ວເຮົາເທທັບກັນບໍ່ແຫຼະ. ຄັນເຮົາໄປຢຽບອັນນີ້ມັນລຸໄດ໋ ເຮົາຊິໄດ້ເທຂຶ້ນມາອີກ ແປງຂ້າງມັນໃຫ້ເປັນສີ່ຫຼ່ຽມຫັ້ນນະ ເຂົ້າໃຈບໍ່? ເທຂ້າງອອກມາໜ້ອຍໜຶ່ງກັນ ເພາະວ່າສ້ວມ ນ້ອງມາເວົ້າ ຄຳວ່າເອື້ອຍ ມາໃກ້ໆກັນ ມາໃກ້ໆກັນ. ເອື້ອຍນີ້ເປັນຜູ້ເຮັດ ຜົວຄືວ່າຫັ້ນແຫຼະ ມາຕາມເຈົ້າເຮັດນະນ້ອງເອີຍ. ໄປກໍບໍ່ໄດ້ໄປ ໄປຕະຫຼອດເລີຍ ບໍ່ໄດ້ຢູ່ຮອດເດືອນ ຮອດເດືອນເລີຍ. ຄືດຽວນີ້ລະ ບໍ່ໄດ້ໄປ ໄປລະຫອບ ໄປຜູ້ດຽວ ພຸ້ນໄປຮອດບ້ານນາທອງ ບ້ານນາທອງໄປຫາໄຂ່ມະແດງ ບໍ່ມີຮອດມຸກໜຶ່ງ ມີແຕ່ຫອຍ ມັນຕ້ອງບໍ່ມີບໍ່? ມັນສູງ ເອົາບໍ່ໄດ້ນ້ອງເອີຍ. ເຮົານະ ການທີ່ວ່າເຮົາຊິມາເຮັດອັນນີ້ກະ ມັນບໍ່ມີເວລາດອກ ແຕ່ຂ້ອຍກໍຢາກຊ່ອຍຢູ່ ແຕ່ວ່າ ເອື້ອຍລະເປັນຜູ້ເຮັດ ເອື້ອຍລະເຫັນລະຫາເງິນໃຫ້ເຂົາເຮັດໃຫ້ ໄດ້ 10 ພັນ 20 ພັນ ເຂົາກໍໃຫ້. ເທ ຄັນມັນຕ້ອງໄດ້ເທທັບເດ້ ຄັນບໍ່ເທທັບແລ້ວຂຶ້ນໄປຢຽບມັນຊິລຸເດ້. ມັນຕ້ອງໄດ້ທັບ. ອັນນີ້ກໍບອກເດ້ເດັກນ້ອຍ ເຂົາຢາກຂຶ້ນແລ້ວນະ ເດັກນ້ອຍນະ ເຂົາບໍ່ໃຫ້ຂຶ້ນ ເພິ່ນບອກ ຢ່າຟ້າວຂຶ້ນ ເພາະຝາມັນນີ້ມັນອັນນັ້ນ ຢ່າມາສະຫຼຸຂຶ້ນນັ້ນ. ຄັນອັນນັ້ນແຫຼະ ເຂົາຮູ້ດອກ ເຂົາເຮັດກັນຫຍັງເຂົາຮູ້ດອກ ເຂົາໃສ່ທໍ່ອາກາດ. ອັນນີ້ຂ້ອຍວາງສະໂຄກໃຫ້ ເພາະວ່າເປັນຫຍັງຂ້ອຍຄືວາງສະໂຄກໃຫ້ກ່ອນ ຂ້ອຍຢ້ານອັນນັ້ນ ຂ້ອຍຢ້ານປູນມັນແຂງແຫຼະ ມັນຊິເສຍ ມັນຊິເສຍປູນ ຊີເມັນ ມັນຕ້ອງໄດ້ດຳເນີນການໄວ້ເນີນໆ ແລ້ວເຮົາປິດໄວ້ ປົກໄວ້ ໄວ້ນີ້ຖືກແລ້ວ ເອົາອັນນີ້ປົກໄວ້ ແລ້ວມັນຕ້ອງໄດ້ເທທັບ ເພາະວ່າຝາທໍ່ນີ້ມັນແຕກ ມັນບາງເດ້. ເຮົາບໍ່ໄດ້ໃຊ້ໂຕນັ້ນ ຍັງບໍ່ທັນໃຊ້ທໍ່ນັ້ນ. ທໍ່ອັນນັ້ນເຂົາສຽບໃສ່ ເຈາະກໍໄດ້ ຊິສຽບໄດ້ ໂດຍ ເຈາະໃຫ້ມັນທະລຸກ່ອນ ເອົາເຫຼັກຕະປູເອົາຫຍັງກໍຕອກລົງ ມັນບາງໆດອກ ເຂົາເອີ້ນວ່າທໍ່ອາກາດ ແລ້ວຈຶ່ງເທທັບ ແລ້ວກໍເທ ເຮົາເອົາໃຫ້ມັນຂຶ້ນຍາວ ຍາວຂຶ້ນໄປເລີຍ. ນີ້ປະເລີຍເຊື່ອມພາ ໄປແຕ່ເຊົ້າບໍ່ເຫັນ ແຕ່ຂ້ອຍໄປແຕ່ບ້ານນາທອງ. ກິນເຂົ້າແລ້ວກໍມາໄປ ກິນເຂົ້າແລ້ວໄປ. ມັນເປັນແບບນັ້ນເນາະ. ມີແຕ່ຢາກຮ້າຍໃສ່ເມຍ ເວົ້ານຳເດ ມີແຕ່ຢາກຮ້າຍ ເຫັນບໍ່ ເອື້ອຍລາວລະໄປນຳກັນມື້ກີ້ນີ້ຫັ້ນ ເອື້ອຍຜົວຫັ້ນລະ. ເອື້ອຍຜົວບໍ່? ໂດຍ. ເອື້ອຍຫັ້ນບໍ່ໄດ້ຂາຍ ບໍ່ໄດ້ກຽດ ລູກໃຜ ໄປໃສໄປນຳ ຫາກຜົວນີ້ບອກວ່າຟັງຄວາມ. ມັນບໍ່ກ່ຽວກັບເຮົາດອກ ແຕ່ວ່າເມື່ອຍເນາະ ຟັງຈັ່ງຊີ້ກໍເມື່ອຍນະ. ຂ້ອຍເມື່ອຍລະ ຢູ່ນຳຂ້ອຍລະຂ້ອຍເມື່ອຍ ຂ້ອຍບອກໃຫ້ເມືອເຮືອນແມ່ມັນກໍມັນບໍ່ເມືອຫັ້ນລະ ບອກລະສອງເທື່ອສາມເທື່ອມັນລະປະປະ ບອກຂ້ອຍຢູ່ ໃຫ້ໜີກໍບໍ່ໜີເນາະ ໃຫ້ໜີກໍບໍ່ໜີນີ້ນະ ໄປໃສກໍຂ້ອຍໄປຫາກິນ ເມືອລະກິນນຳຂ້ອຍນີ້ ໄປສັ່ງໜໍ່ໄມ້ກໍບໍ່ໄດ້ຫາ ອ້າວ ເຈົ້າຊ່ຳຊິໄດ້ໄປຫາໃຫ້ມັນກິນ ກິນໄປ ກິນໄປ ເຈົ້າວ່າ ມັນວ່າ ເຈົ້າມີອາຫານຂ້ອຍກິນ ບໍ່ມີແລ້ວຂ້ອຍກໍນອນຢູ່ຫັ້ນ ເຂົ້າຄືກັນ ເຈົ້າຂໍມາຂ້ອຍກິນ. ຄັນແບບນັ້ນກໍເຮົາບໍ່ຕ້ອງອັນນັ້ນຫຼາຍດອກເອື້ອຍ ຢ້ານເຂົາຕີເຮົາແມ່ນຫຍັງດອກ. ຄັນເຂົາຕີເຮົາ ໃຜຕີຊື່ ຢ້ານເອົາພ້າຟັນຖືກຫຍັງລະມັນ ນັ້ນລະ ເຂົາບໍ່ໃຫ້ເວົ້າ ເຫັນເຂົາວ່າຕາມມັນ ກັບຊີວິດຂອງເຮົາມັນບໍ່ຄຸ້ມ. ຢູ່ດີໆໃຫ້ໝູ່ມາຂ້າເຮົາຕາຍ ມັນບໍ່ແມ່ນແນວເດ້ເນາະ. ຢາກໄປໃສກໍບໍ່ໄປ ຢາກໄປໃສກໍບໍ່ໄປ ພາໄປຫາຂອງກິນກໍ ບໍ່ໄປ ພາໄປຫາໄຂ່ມົດແດງກໍບໍ່ໄປ. ເອື້ອຍນີ້ເດ້ເວົ້າ ໄປ ພາໄປເອົາໄຂ່ມົດແດງ ໄປກໍໄປ ມັນວ່າໄປຜູ້ດຽວ ມັນກໍເທົ່າມັນ ຂ້ອຍບໍ່ຢາກໄປນຳມັນ. ຫາກເມື່ອນີ້ຄືກັນ ເມື່ອວານນີ້ຄືກັນ ແກງໜໍ່ໄມ້ກໍກິນ ເກືອບລົດຕຳເມື່ອກີ້ນີ້ ເອົ້າ ລົດໃຫຍ່ຕຳ ເກືອບລົດໃຫຍ່ຕຳ ຢູ່ທາງໃຫຍ່ຫັ້ນແຫຼະ ຢູ່ທາງໃຫຍ່ຫັ້ນເດ້. ໄປຢູ່ບ້ານນາທອງ ໄກຊ່ຳໃດບ້ານນາທອງ ເບິ່ງດູ ໄປຫາໄຂ່ມົດແດງ. ໂດຍ ແຖວນີ້ບໍ່ມີບໍ່? ລາວຂີ່ລົດຢູ່ກາງເລີຍແມ່ນບໍ່? ລາວຂີ່ລົດໄຖຢູ່ກາງ ຂັບລົດໄຖຢູ່ກາງທາງລົດໃຫຍ່ເລີຍ ເຮັດຄືບໍ່ຢ້ານນີ້. ຢາກຮ້າຍບໍ່? ຢາກຮ້າຍ ບໍ່ມີໄຂ່ມົດແດງ. ໂອ້ຍ ຢາກຮ້າຍ ບໍ່ມີໄຂ່ມົດແດງ ຂັບລົດຢູ່ກາງ ໄຄເຂົາບໍ່ຊ່ອຍ ອັນ ຕາຍເບິດຄັນເລີຍ. ເອີ ກໍຕາຍກໍຕາຍໝົດໝູ່ແຫຼະ ຄົນສາມຄົນສີ່ຄົນພຸ້ນໄປ ໂມໂຫຊັ້ນຊະ ບໍ່ມີໄຂ່ມົດແດງນະ ຂັບລົດຢູ່ກາງທາງ. ລົດໄຖ ລົດໄຖ ມັນມາລົດໃຫຍ່ກໍໄດ້ ອັນນີ້ລົດໄຖຈັກຊ່ວງລົດໃຫຍ່ ມັນຊິເຄີຍບໍ່? ໄປເອື້ອຍ ເຮົາຍ່າງເອົານະເອື້ອຍວ່າ ຍ່າງມາບັດນີ້. ເອີ ຍ່າງມາ ຍ່າງມາແຕ່ນາທອງພຸ້ນ. ບໍ່ ຍ່າງມານີ້ນະ ສວນຢາງຫັ້ນເດ້. ອໍ ແລ້ວໃຫ້ລາວມາຜູ້ດຽວປະນີ້? ເອີ ລາວມາຜູ້ດຽວ ມາຮອດເຮືອນແລ້ວເດ້. ຂີ່ຜູ້ດຽວ ຂີ່ແຄມຄືເກົ່າ? ຂີ່ມາກັບເມຍລາວ ຊິເຮົາສອງຄົນເຮົາກໍລົງໄປ. ພະຍາດວ່າໄປ ເຂົາວ່າ ເອື້ອຍເຂົາວ່າ ໂອ້ຍ ຂ້ອຍບໍ່ໄປແລ້ວ ເຖົ້າຂ້ອຍຕາຍ ມັນວ່າ. ໄປມື້ນີ້ ໃຫ້ມີເງິນ ບໍ່ມີເງິນດອກ ມັນວ່າ ໄປໃຫ້ກະໂຕເອງຕາຍ. ຫາບໍ່ມີໄຂ່ມົດແດງ ລະໃຫ້ໃສ່ໝູ ມີໄຂ່ມົດແດງໄດ້ສາມໝົກ ລະຫາຍກັນ. ເອີ ຂ້ອຍຈະຍ່າງເອົາ ຊິຂ້ອຍສອງຄົນເອື້ອຍນ້ອງຍ່າງເອົາ. ຍ່າງກະໂດດລົງບໍ່ ຫຼືວ່າລາວຈອດໃຫ້? ໂອ້ ເຮົາມາຈອດມື້ນີ້ລະ ເອື້ອຍຂ້ອຍຫັ້ນ ລາວຈັກໂຕນລົງແຕ່ລົດເລີຍເມື່ອກີ້ນີ້ຫະ. ກູ ນ້ອງເອີຍ ເຂົາໄປໂຕນຂະໜາດນັ້ນ. ອ້າວ ເສຍເງິນໄປ ວ່າລົດໃຫຍ່ ໂອ້ ໂຕນໄດ້ກວ່າ ວ່າມັນຢາກໄປຕາຍເດ້ ໄປຫາໄຂ່ມົດແດງນັ້ນວ່ານະ ບໍ່ມີໄຂ່ມົດແດງ ໄປໂດດລົດນີ້ ບໍ່ມີເງິນໄປອັນ ໄປຫຍິບອີກເດ້. ໂອ້ໂຫ ແຕກ ແຕກ ມັນລົດໄຖຂີ່ຊ້າໆນະ ໂດດລົງນັ້ນໜັກໄດ໋. ເອີ ລາວຢາກໂດດລົງເລີຍເມື່ອກີ້ນີ້ຫັ້ນ. ຢາກໂດດລົງເລີຍ ຈອດ ຈອດ ແລ້ວຜູ້ເຈົ້າກໍໂດດເນາະ. ນີ້ລົດໄຖຫັ້ນ ຢາກເກາະໄປເລີຍນີ້ນະ ມັນວ່າ ໂອ້ຍ ຕາຍແລ້ວ ຂ້ອຍຕາຍແລ້ວຫະ ຂ້ອຍກໍຫົວ. ຈອດ ຈອດ ຜູ້ເຈົ້າຄ່ອຍໂດດໄດ້. ໂອ້ຍ ເຫັນກໍວ່າ ມັນດ້ວຍວ່າຕອນເຈົ້າເຮົາເອີຍ ຂ້ອຍກໍໄປເທື່ອດຽວນີ້ແຫຼະ ເຫັນວ່າ ແລ້ວບໍ່ໄດ້ວ່າບໍ່ ຢ່າ ຢ່າ ບອກແລ້ວ ບອກກໍຍັງບໍ່ຟັງຄວາມ ຍັງໄປເທົ່າເກົ່າອີກ ບອກຈັ່ງນັ້ນນີ້ ໄປໂຕກາງອີກ. ໂອ້ຍ ປ່ວຍມານະ ແນວອີກຄົນຍັງຫາຍວ່າ ບໍ່ແມ່ນລະຫຼົບແດດຢູ່ກາງທາງຕິ? ແນວຄົນຍັງຫາຍ ໄປຈັກລະ ເຂົາກໍຢູ່ເຊີຍ ເອື້ອຍຫາແບບ ມັນບອກຂ້ອຍບໍ່ໄປ ຫາວ່າຄືຂີ່ລົດແບບນີ້ ຂ້ອຍບໍ່ໄປຊ້ຳ ມັນວ່າ ບໍ່ໄດ້ກິນໄຂ່ມົດແດງລະຫາຍໃສ່ໝູ. ເອົາກັບເນາະ ດຽວກັບອອກໄປເນາະ ດຽວກັບອອກ ດຽວຂ້ອຍກັບອອກໄປກ່ອນ ຂ້ອຍຂຶ້ນເຊໂປນຕໍ່ກ່ອນ. ກໍເບິ່ງນີ້ຄືຂ້ອຍວ່າຫັ້ນແຫຼະ ມັນຕ້ອງໄດ້ເທທັບ ດຽວອະທິບາຍໃນຄລິບອີກ. ບາງເທື່ອເຮົາກໍຊິເຮັດແຍກ ບາງເທື່ອກໍຊິລວມ. ດຽວຂໍໃຫ້ທຸກຄົນໂຊກດີພີ່ນ້ອງ. ອາກາດຮ້ອນແຮງອີ່ຫຼີ ທາງບ້ານເຮົານີ້ຮູ້ສຶກວ່າມົນລະພິດມັນຫຼາຍແຮງອີ່ຫຼີ ແນມບໍ່ເຫັນຫຍັງເລີຍ ມີແຕ່ຄວັນ ໄຟລາມປ່າແດ່ ສາລະພັດເລີຍຕອນນີ້ເນາະ. ໄຟໄໝ້ປ່າໄໝ້ດົງເຕັມໝົດເລີຍ ອາກາດມັນຮ້ອນແຮງ ແລ້ວໄຟມັນຕິດເນາະ. ເອົາ ໂອເຄພີ່ນ້ອງ ໄປກ່ອນພີ່ນ້ອງ ເອົາ ບາຍບາຍ.